ສະບາຍດີເນາະ, ມື້ນີ້ເຮົາຊິມາຫາເງິນຈາກແອັບນີ້ເນາະ Xbox. ຫຼັງຈາກກົດເຂົ້າມາເນາະ ກໍຈະເຫັນໜ້າຕາ ຖ້າໜ້ອຍໜຶ່ງ ກຳລັງໂຫຼດເນາະ ກໍຈະເຫັນເປັນປະມານນີ້ເນາະ. ສຳລັບແອັບໂຕນີ້ເນາະ ໜ້າຕາກໍຈະປະມານນີ້ເນາະ. ໃຄເຫັນແລ້ວເນາະ ຈະເປັນແບບນີ້. ໂອເຄ ຫຼັງຈາກນັ້ນເຮົາກໍກົດໄປທີ່ຕົວລະຄອນນັ້ນນະ ກົດອັບເກຣດ ແລ້ວກໍເຂົ້າໄປຈະຮັບຫຼຽນເພັດເນາະ ເພັດ ເພື່ອອັບເກຣດສັດລ້ຽງຂອງເຮົາ. ນີ້ຈະເປັນ ກົດທີ່ຮ້ານຄ້າກໍຈະເປັນໜ້າຕາປະມານນີ້ເນາະ ເຮົາເລືອກເນາະ ແຮ່ງກົດເອົາສັດລ້ຽງຫຼາຍສ່ຳເລີເນາະ. ກົດຊ້ຳໆຕົວເກົ່າເນາະ ມັນຈະຂຶ້ນເພີ່ມຂຶ້ນເນາະ ລາຄາເງິນເນາະ ເພັດເນາະ ມີໂຕເດັກ ໂຕຂີ້ດຽວເນາະ ເຈົ້າກົດປະສົມໃສ່ມັນເພີ່ມຂຶ້ນເນາະ ເປັນຕົວເລກ ລຽງລຳດັບຊັ້ນ. ໂອເຄ ກໍຈົບໄປແລ້ວເນາະ ສຳລັບເກມການອັບເກຣດຕົວລະຄອນເນາະ. ຖ້າທຸກຄົນສັງເກດອັນຕົງແອັບທີ່ມີຫຼຽນນີ້ເນາະ ແອັບທີ່ມີຫຼຽນນີ້ສາມາດໄປຫຼິ້ນເນາະ ເພື່ອໄປຫຼິ້ນຮັບພາລະກິດເພື່ອຮັບຫຼຽນຮັບເງິນໄດ້ເນາະ. ສຳລັບເກມພວກນີ້ເນາະ ກໍສາມາດຮັບ ຫຼິ້ນຮັບພາລະກິດເພື່ອຮັບເງິນໄດ້ເນາະ ງ່າຍໆເນາະ ເກມນີ້ເນາະ. ໂອເຄເນາະ ເຮົາໄປເບິ່ງຟັງຊັນອື່ນເນາະ. ນີ້ເປັນຟັງຊັນຮ້ານຄ້າ ຮ້ານຄ້າ ອັນແອັບ ບາແອັບ ບາເກມ ແລ້ວກໍການຈັດລຳດັບ ບາໂຕເລີໄດ້ເງິນໄດ້ ໂຕເລີໄດ້ເງິນໜ້ອຍເນາະ. ນີ້ຈະເປັນຮ້ານສັດລ້ຽງໃຫ້ເຊົ່າເນາະ ສັດລ້ຽງໃຫ້ເຊົ່າ. ສຳລັບຜູ້ຄົນທີ່ມາຫຼິ້ນເມີກໍຈະມີສັດລ້ຽງໃຫ້ເຊົ່າຟຣີເນາະ ຟຣີ 24 ຊົ່ວໂມງ. ອັນຕໍ່ໄປແມ່ນຄອມເຊີນ ອັນເຊີນແມ່ນເຊີນໝູ່ເຊີນເພື່ອນມາຫຼິ້ນນຳກັນເນາະ. ນີ້ເນາະ ນີ້ຈະເປັນຈຸດແລກປ່ຽນເງິນ ຮັບເງິນ ແລ້ວກໍຖອນເງິນເນາະ ຈຸດນີ້ເນາະ. ໂອເຄເນາະ ຂ້ອຍຊິມາສອນວິທີການຫາເງິນຈາກເກມນີ້ແລ້ວເນາະ. ກ່ອນອື່ນກົດໄປທີ່ບ່ອນນີ້ເລີຍເນາະ. ບ່ອນນີ້ແມ່ນປະຫວັດການຫຼິ້ນເກມຂອງຂ້ອຍເນາະ. ຂ້ອຍຈະເລືອກເອົາເກມນີ້ເນາະ ເພື່ອມາຫຼິ້ນເປັນສາທິດໃຫ້ເບິ່ງເນາະ. ຫຼັງຈາກເຂົ້າມາກໍຈະເປັນໜ້າຕາແບບນີ້ເນາະ. ນີ້ຄືໜ້າຕ່າງພາລະກິດເນາະ ເພື່ອເຮົາເຮັດເນາະ ເຮົາເຮັດຈົນໝົດເວລາເນາະ ເຮັດຈົນໝົດເລີຍເນາະ. ເຮົາກໍຈະໄດ້ຮັບຫຼຽນໄດ້ເນາະ ຫຼຽນກໍຈະຢູ່ທາງກອງຕົວພາລະກິດທີ່ເຮົາເຮັດ. ໂອເຄເນາະ ບາດນີ້ເຮົາມາເລີ່ມຫຼິ້ນເກມກັນເລີຍເນາະ. ກົດທີ່ດຳເນີນການຢູ່ເນາະ ກົດເຂົ້າມາກໍຈະຂຶ້ນມາເປັນໜ້າຕາແບບນີ້ເລີຍເນາະ. ໂອເຄ ຄືໜ້າຕາເຂົ້າເກມເລີຍເນາະ. ຕົວນີ້ຈະມີອັນໂຕບອກເວລາ ບອກເວລາສຳລັບການຫຼິ້ນເກມຂອງເຮົາ. ຖ້າແປັບໜຶ່ງເນາະ ກຳລັງເຂົ້າເກມເນາະ. ຫຼັງຈາກເຂົ້າມາໄດ້ແລ້ວເນາະ ໂອເຄ ກົດເຂົ້າມາໄດ້ແລ້ວ. ໂອເຄ ຫຼັງຈາກເຮົາເຂົ້າມາຫຼິ້ນນີ້ແລ້ວເນາະ ເຮົາກໍຫຼິ້ນແບບປົກກະຕິເລີຍເນາະ ກົດຫຼິ້ນນີ້ຫຼິ້ນນັ້ນນະ ກໍຄົບກຳນົດເວລາເນາະ 10 ນາທີເນາະ ທີ່ມັນຂຶ້ນຕາມພາລະກິດເຮົາເຮັດນັ້ນເນາະ ກົດໃຫ້ຮອດກຳນົດເວລາ 10 ນາທີເນາະ. ຫຼັງຈາກທີ່ເຮົາຫຼິ້ນແລ້ວເນາະ ເຮົາກໍຮອດຄົບກຳນົດເວລາ ເຮົາກໍກົດອອກເລີຍເນາະ ບໍ່ມີຫຍັງສຳຄັນ ກົດອອກ ເຂົ້າແອັບ Xbox ເມີເນາະ. ໂອເຄ ຕັດຂ້າມໄປຕອນທີ່ຂ້ອຍກົດເຂົ້າເລີຍເນາະ. ໂອເຄເນາະ ຫຼັງຈາກເຮົາຫຼິ້ນມາໜ້ອຍໜຶ່ງ ເຮົາກໍກົດອອກໄດ້ເລີຍເນາະ. ຫຼັງຈາກກົດອອກມາເນາະ ກໍຈະເຫັນໜ້າຕາຂຶ້ນປະມານນີ້ເນາະ ກໍຈະເຫັນແບບວ່າຕົວເລກເພີ່ມຂຶ້ນເນາະ ຕອນທີ່ຂ້ອຍທີ່ກົດທີ່ພາລະກິດກຳນົດເວລາເນາະ. ໂອເຄ ຫຼັງຈາກຫຼິ້ນເກມແລ້ວເນາະ ບາດນີ້ເຮົາກໍມາດຳເນີນພາລະກິດປະຈຳວັນເນາະ. ກົດເຂົ້າໄປທີ່ກ່ອງຂອງຂວັນ ກໍຈະເຫັນໜ້າຕ່າງພາລະກິດຂຶ້ນມາແລ້ວເນາະ. ໜ້າຕາກໍຈະເປັນແບບນີ້ເນາະ ເຮົາເຮັດພາລະກິດໃຫ້ສຳເລັດເນາະ. ຫຼັງຈາກນັ້ນເຮົາກໍກົດ ຫຼັງຈາກສຳເລັດແລ້ວເນາະ ມັນກໍຈະມີວົງລໍ້ຂຶ້ນມາເນາະ ໃຫ້ເຮົາກົດປິ່ນເພື່ອຮັບໂຊກເນາະ. ໂອເຄ ໜ້າຕາກໍຈະປະມານນີ້ເນາະ ເຮົາປິ່ນເພື່ອຮັບໂຊກເນາະ. ໂອເຄ ຄັ້ງນີ້ໄປເບິ່ງອັນຟັງຊັນລົງທຶນເນາະ. ລົງທຶນນີ້ແມ່ນຊິເອົາຫຼຽນເຮົາມາເນາະ ມາສເຕີນີ້ເພື່ອປ່ຽນເປັນຫຼຽນສີດຳເນາະ ຄືພວກນີ້ເລີຍເນາະ ຫຼຽນເນາະ ຫຼຽນເຮົາ ເພື່ອເປັນຫຼຽນສີດຳເນາະ ເພື່ອເພີ່ມມູນຄ່າເງິນ US ດອນລາຂອງເຮົາໃຫ້ມັນຫຼາຍຂຶ້ນຕື່ມ ເພື່ອແລກໄດ້ຫຼາຍຂຶ້ນເນາະ. ໂອເຄເນາະ ບັດນີ້ຂ້ອຍກໍອະທິບາຍກ່ຽວກັບຟັງຊັນແອັບຕ່າງໆ ຟັງຊັນແອັບເນາະ ຂອງອັນນີ້ສຳເລັດຮຽບຮ້ອຍແລ້ວເນາະ. ສຳລັບແອັບໂຕນີ້ຂ້ອຍຮັບປະກັນເລີຍວ່າອັນນີ້ເນາະ ສາມາດຖອນໄດ້ແທ້ ແລະ ຖອນໄດ້ຈິງເນາະ. ຂ້ອຍກໍເບິ່ງຈາກເຂົາມາແລ້ວເນາະ ເຮົາສາມາດຖອນໄດ້ແທ້ແລ້ວເນາະ. ເຮົາມາເບິ່ງຊ່ອງຢູທູບທີ່ເຂົາກໍລົງຄລິບໃຫ້ເບິ່ງແລ້ວເນາະ ທີ່ເຂົາສາມາດຖອນໄດ້ຈິງເນາະ. ອັນນີ້ກໍຈະເປັນຊ່ອງທີ່ບອກວ່າສາມາດຖອນໄດ້ແທ້ເນາະ ອັນນີ້ເນາະ. ໂອເຄ ຂ້ອຍຫຼິ້ນຊອກຫາໜ້ອຍໜຶ່ງເນາະ. ໂອເຄ ສະບາຍດີເນາະ ສະບາຍດີເພື່ອນໆສາວົກຄຣິບໂຕທັງຫຼາຍເນາະ. ສຳລັບເນື້ອຫາໃນວິດີໂອນີ້ ຜິດເນາະ ຜິດຄລິບເນາະ ບໍ່ແມ່ນຄລິບນີ້ເນາະ ຕ້ອງຄລິບເອເນີຕ່າງຫາກເນາະ. ເລື່ອນຊອກແປັບໜ້ອຍໜຶ່ງ. ໂອເຄ ໂອເຄ ຄລິບອັນນີ້ເນາະ ໃນຄລິບວິດີໂອ ແລະ ໃນມື້ນີ້ກໍຈະເປັນເທັກນິກວິທີການຫາເງິນຈາກກິບ. ໂອເຄ ຂ້ອຍຈະເລື່ອນໄປເນາະ ຕອນທີ່ເຮົາຖອນເງິນເລີຍເນາະ. ຊຶ່ງ USDT ຖອນເງິນຂັ້ນຕ່ຳເນີ້ຍປະມານ ທີ່ຈະບອກວ່າ ວິທີຖອນເງິນກໍປະມານນີ້ເນາະ ໂດລາເຊັນເນາະເພື່ອນໆ ສາມາດຂາຍໄດ້ ຫຼືໃຜທີ່ມີອັນບັນຊີໄທເນາະ ກໍສາມາດຖອນເປັນເງິນບາດໄດ້ເລີຍເພື່ອນໆ. ກໍ ໂອເຄເນາະ ແອັບນີ້ສາມາດຖອນໄດ້ແນ່ນອນເນາະ ສຳລັບແອັບນີ້ເນາະ. ຖອນຊື້ແມ່ນເດີເນາະ ຕ້ອງຖອນຊື້ກະເປົາຢູ່ວໍເລັດ ຫຼືຖອນຊື້ອັນໄບແນນເນາະ ກະເປົາໄບແນນເນາະ ມາໂຫຼດ ແລ້ວກໍຕິດຕັ້ງເນາະ ກໍສາມາດຖອນເຂົ້າຊື້ໄບແນນໄດ້ເລີຍເນາະ. ແອັບໂຕນີ້ເນາະ ອັນນີ້ແມ່ນເປັນຄົນລາວຜູ້ດຽວເນາະ ແຕ່ເຂົາຊື້ບັນຊີໄທເນາະ ມັນຈຶ່ງອອກ ຕ້ອງອະທິບາຍແບບນີ້. ຂໍແນະນຳໜ້ອຍໜຶ່ງເນາະ ສຳລັບແອັບໂຕນີ້ນະ ເພື່ອທີ່ຄົນຢາກຖອນເງິນອອກເນາະ ຂໍແນະນຳວ່າຊື້ໄບແນນດີກວ່າເນາະ ເພາະມັນສາມາດຖອນແລ້ວປ່ຽນເປັນເງິນລາວໄດ້ດ່ວນເນາະ. ສຳລັບເພື່ອຢາກຖອນເງິນໂຕນີ້ເນາະ. ໂອເຄເນາະ ກໍຈົບແລ້ວເນາະ ສຳລັບຄລິບນີ້ເນາະ. ຕໍ່ໄປແມ່ນ ອັນນີ້ແມ່ນແອັບສຳລັບຫາເງິນຮູບແບບໜຶ່ງເນາະ. ອັນນີ້ແມ່ນ ສະບາຍດີ ມື້ນີ້ເຮົາກໍຈະມາຫຼິ້ນເກມຕໍ່ຄຳຖາມເພື່ອຮັບເງິນຟຣີເນາະ. ການເກມຕໍ່ຄຳຖາມເນາະ ເພື່ອຮັບເງິນເນາະ ເພື່ອຮັບເງິນວ່າ ເຊິ່ງນີ້ກໍໄດ້ຖອນ ນີ້ກໍສາມາດຖອນໄດ້ຄືດຽວ. ສ່ວນວິທີການຖອນ ແລະ ວິທີການຫຼິ້ນກໍສາມາດເຂົ້າມາເບິ່ງໄດ້ເລີຍເນາະ. ຂ້ອຍກໍອະທິບາຍຢ່າງແນ່ ອະທິບາຍໝົດແລ້ວເນາະ ວິທີຫຼິ້ນກໍວິທີຖອນ.